ປານມີຄົນມາວາງໄວ້ຫີນນີ້ກໍໄດ້. ພຸ້ນ ປານເພິ່ນມາຄ້ຳກັນໄວ້. ນີ້ຄືກັນ ປານມີຄົນມາວາງໄວ້. ນີ້ອີກຊັ້ນໜຶ່ງ. ອັນນີ້ກໍປານມາລຽງກັນໄວ້ ອັນນີ້ກໍໄດ້ ເປັນແຕ່ເກົ່າແຕ່ເດີມ ທຳມະຊາດສ້າງມາ. ອັນນີ້ກໍເປັນບ່ອນໃຫ້ນັ່ງ ເດອອກມາ ອັນນີ້ກໍໄດ້ ພຸ້ນ ປານເຮັດເອົາ. ນີ້ ກັ້ນຝາຍ ເພື່ອໄດ້ໃຊ້ນ້ຳ. ນັກອະນຸລັກເດ້ນີ້ ນັກອະນຸລັກທຳມະຊາດເດ້ນີ້ນະ. ເກັບໝາກຫີນນ້ອຍຂຶ້ນ ເອົາໄວ້ນ້ຳມາແລ້ວກະໂຕນຫຼິ້ນ. ຫົວອີກ. ອັນນີ້ແກ້ວມຸກດາ ຕົ້ນແກ້ວມຸກດາ. ນັກອະນຸລັກ ນັກອະນຸລັກທຳມະຊາດ. ໄຕ່ສັນຫຼັງນີ້ໄປ. ອັນນີ້ກະປານຄົນມາວາງໄວ້ ປານຫີນຂຶ້ນມາຈາກກາງນ້ຳ. ງາມແທ້ງາມວ່າ. ອັນນີ້ເຕີຍເຮັດກະບອງ. ຂຶ້ນມາຈຸດສູງພຸ້ນ ຈານ. ເຮັດຝາຍກັ້ນນ້ຳ ຢູ່ເທິງເປັນພະລານຫີນ ຢູ່ພຸ້ນພະລານຫີນ ຢູ່ແຖວນີ້ເປັນນ້ຳອອກບໍ່ ແລ້ວກະເຮັດເປັນຊັ້ນຕາດຕົກລົງມາ. ດຽວຊິພາຍ່າງໄປເບິ່ງ. ອັນນີ້ເຄືອໄມ້ ເປັນປະຕູໂຂງລອດໄປ ຍັງບໍ່ໄດ້ອະນາໄມເທື່ອ. ປູ້ນ ອັນນັ້ນແມ່ນພູເຂົາຄວາຍ. ຮັລໂຫຼ. ບ່ອນນ້ຳອອກບໍ່. ນີ້ ຕົ້ນຊາງນາວ ເພິ່ນໄດ້ ເພິ່ນເກີດຢູ່ຮ່ອມຜາ ຮ່ອມພູ ຮ່ອມລືບດານຫີນ ເພິ່ນໄດ້ ເພິ່ນນະ. ກຸດຈີນບໍ່ບານ ມາບານຍາມນີ້ ນາງຊາງນາວຂ້ອຍ. ເຫັນຄັກປານໃດ. ຂອບເຂດ ຈຸດຊົມວິວ. ອັນນີ້ແມ່ນຈັກອີ່ຫຍັງ ບໍ່ຮູ້ຊື່ ເກາະຢູ່ຕາມຕົ້ນໄມ້ ຊິອອກດອກບໍ່ບຸນີ້. ໃບຄືເປັນຫົວໃຈນີ້ແຫຼະ ສ່ຳສີ່ນິ້ວມື ນີ້ ໃບເປັນຮູບຫົວໃຈເລີຍ ງາມໆ. ບໍ່ຮູ້ຊື່. ອັນນີ້ໝາກຫຍັງຫວາ? ບໍ່ຮູ້. ຕົ້ນອີ່ຫຍັງອັນນີ້ນະ? ໝາກອີ່ຫຍັງບໍ່ຮູ້. ໝາກເມືອກ. ບໍ່ເປັນຕາກິນເດີວ່າຊັ້ນ. ຢູ່ໄກປານນີ້ກະເຫັນຫວາ? ຢູ່ໄກປານນີ້ກະເຫັນຫວາ? ພີ້ ອັນນີ້ກະເປັນເກັດ ເປັນເກັດງາມໆ. ນີ້ບໍ່ເຫັນວິວປານໃດ ແຕ່ຜາລານຫີນ. ນີ້ ເປັນເກັດງາມ ງາມແຮງ ນີ້ ເປັນເກັດ ເປັນເກັດ ອັນນີ້ສວຍມາກ. ໂອ້ຍ ອິດສາຄົນມີຄວາມຮັກເດ້ ເຂົ້ານ້ຳຊ້ຳປາກະບໍ່ກິນ ອີ່ມຄວາມຮັກວ່າຊັ້ນ. ຊອກ ຖ່າຍເອົາຫີນງາມໆ. ປານມາປີນໜ້າຜາໄດ໋ນີ້ນະ ປານມາປີນໜ້າຜາ. ໂອ້ຍ ຈຸ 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 ອາຊິຈຸ. ຕ້ອງຫາໄມ້ຄ້ຳກ່ອນ. ໂອ້ ຈັກໄມ້ຫຍັງກັບໄມ້ຫຍັງ. ນີ້ ກ້ອນຫີນນີ້ກະປານສາມກ້ອນລຽງ ງາມ. ຍັງຍ່າງຂຶ້ນໄປເທິງຫັ້ນອີກໄດ້ຢູ່ ຍັງຢູ່ໃນເຂດດິນ. ອ້າ ສ່ຳຊາຊິຖາງແລ້ວປ້າເອີຍ. ງົວເຂົ້າສວນມາຈັກນີ້. ກັບດີກວ່າ. ເຫັນເຫັດເກີດຢູ່ນີ້ອີກ ເຫັດເບື່ອ. ທາງນັ້ນເຂົ້າໄປບໍ່ໄດ້ ຮົກໂພດ ມັນບໍ່ໄດ້ຖາງ. ຕົ້ນຫຍັງກໍບໍ່ຮູ້ ໃບກໍບໍ່ມີ ຖືກລະດູໃບໄມ້ຫຼົ່ນ. ອອກມາຮອດບ່ອນນີ້ລະ ໃກ້ຊິແປນລະ. ຫີນແຜ່ນນີ້ງາມ ເປັນເກັດເປັນເກັດຢູ່.